ສຳບາຍດີພໍ່ແມ່ພີ່ນ້ອງ ພົບກັບຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສະລອນເນາະ. ນີ້ສາວສະລອນຊິມາບອກເຄັດລັບການທຳນ້ຳຊຸບແບບຫອມແຊບ ແບບສີເຫຼືອງທອງແບບນີ້ເນາະ ແບບບໍ່ຂຸ່ນເລີຍ. ນີ້ນ້ຳຊຸບ ອັນນີ້ໃສ່ ຊີ້ນໂຄງໄກ່ກັບຊີ້ນໂຄງໝູເນາະ ກັບຫົວໄຊເທົ້າ ແລ້ວກະຫອມຫົວໃຫຍ່ເນາະ. ອັນນີ້ຊິເປັນຮາກຜັກຊີ ແລ້ວກະກະທຽມສາມກີບ ກະທຽມສາມກີບ ຫຼື ສາມງິມຫັ້ນເດ້. ນີ້ເຄື່ອງປຸງເຮົາກໍຊິມີຄະນໍກ້ອນໜຶ່ງກ້ອນ ແລ້ວກະໃສ່ຊອດຫອຍນາງລົມບ່ວງໜຶ່ງເນາະ ແລ້ວກະຊອດ ຝາຂຽວອີກບ່ວງໜຶ່ງ ລົດດີອີກເຄິ່ງບ່ວງ ແລ້ວກະນ້ຳເກືອເຄິ່ງບ່ວງເນາະ ເຄິ່ງບ່ວງນີ້ໄດ໋ ບ່ວງທັບພີໃຫຍ່ໆນີ້ ແລ້ວກະນ້ຳຕານໜຶ່ງບ່ວງຄືກັນເນາະ ປະລິມານນັ້ນ. ກໍຊິປະມານນີ້ເນາະ ນ້ຳຊຸບເຮົາກໍໃສງາມ ລົດຊາດຫອມ ຫອມກົມກ່ອມເນາະ ນົວຂະໜາດ. ນີ້ນ້ຳຊຸບເຮົາ ສ່ວນອັນນີ້ເຮົາເຮັດກະທຽມຈຽວກັບອັນຫອມແດງຈຽວເນາະ ເຮົາຈຽວຮຽບຮ້ອຍ. ອັນນີ້ກໍພິກຈຽວ ພິກປົ່ນເອົາໄປຈຽວນ້ຳມັນຫອມໆ. ນີ້ຜັກກິນກັບເຮົາກໍຊິມີຜັກຫອມລາບເນາະ ອັນນີ້ຜັກຫອມປົ່ນບ້ານເພິ່ນ ແລ້ວກະໃບສະລະແໜ່ ຜັກກາດ ແລ້ວແຕ່ເຫັດອີ່ຫຍັງນີ້ນະ ເອີ້ນບໍ່ ຜັກຊີ ຕົ້ນຫອມ. ອັນນີ້ຂຶ້ນຊ່າຍໄວ້ນ້ຳຊຸບສຸກຈັ່ງອັນເອົາໃສ່ຕົ້ນຫອມທີຫຼັງເນາະ ແລ້ວກະອັນນີ້ໝູຍໍ ໝູຍໍອັນໃຫຍ່ໆເລີຍ ລ້າງຕຽມໄວ້ ເວລາກິນກໍຊິງ່າຍໆ ຮຽບຮ້ອຍ. ສ່ວນເສັ້ນກ່ອນເຮົາຊິກິນຈັ່ງເຮົາຊິມາລວກເນາະ ຕອນນີ້ຕົ້ມແຕ່ນ້ຳຊຸບໄວ້ກ່ອນ. ມາ ບັດນີ້ທຸກຄົນ ນີ້ຄືເສັ້ນເຮົາເນາະ ອັນນີ້ເສັ້ນວຽງຈັນເນາະ ສັ່ງມາຈາກຕິກຕັອກ ເສັ້ນເຂົ້າປຽກ ເພາະວ່າເຮົາຕົ້ມນ້ຳຊຸບແລ້ວຮຽບຮ້ອຍ ເຮົາກໍຊິມາຕົ້ມເສັ້ນບັດນີ້. ກ່ອນຕົ້ມເຮົາກໍຊິມາລ້າງກ່ອນເນາະ ເຮົາຊິເອົາບໍ່ເບິດດອກ ເຮົາຊິລ້າງເຄິ່ງໜຶ່ງ ໄປລວກເບິດ ຢ້ານກິນບໍ່ເບິດນະ ເພາະອັນນີ້ 1 ກິໂລເດີ ເສັ້ນນີ້ ເສັ້ນ 1 ກິໂລ. ເຮົາລວກເບິດກໍຢ້ານກິນບໍ່ເບິດ ແລ້ວມັນຊິອືດເນາະ ເຮົາລວກພໍກິນ ມື້ອື່ນເຮົາກໍລວກໃໝ່ ເກັບໄວ້ເຄິ່ງໜຶ່ງ. ເຮົາຕ້ອງລ້າງໃຫ້ມັນສະອາດເນາະ ເພາະວ່າມັນມີແປ້ງ ເວລາເຮົາໄປລວກເສັ້ນມັນຊິໄດ້ບໍ່ຕິດກັນ. ລ້າງໄປເລີຍ ລ້າງເອົາແປ້ງອອກ ແລ້ວກໍຊິໄປລວກເສັ້ນ. ເຮົາກໍຊິເປີດນ້ຳໄວ້ອີກລອບໜຶ່ງເນາະ ເພາະວ່າເຮົາລວກແລ້ວ ເຮົາກໍຊິມາລ້າງນ້ຳອີກລອບໜຶ່ງເນາະ. ນີ້ ຖ້ວຍໜຶ່ງພໍດີເລີຍ. ສ່ວນອັນນີ້ໝໍ້ນ້ຳຊຸບຂອງເຮົາເຫັນບໍ່ ເຫຼືອງງາມຂະໜາດ. ເຮົາລືມບອກເນາະ ຕອນເຮົາຖ່າຍຄັ້ງແລກ ເຮົາລືມບອກເຄັດລັບອັນເຮັດໃຫ້ນ້ຳຊຸບເຮົາໃສເຫຼືອງງາມແບບນີ້ເນາະ ກໍຄືເຮົາຕົ້ມນ້ຳໃຫ້ມັນເດືອດໆ ນັ້ນກໍຄືເຮົາອັນຕົ້ມນ້ຳໃຫ້ມັນພົດເດືອດໆເນາະ ເຮົາກໍເອົາຊີ້ນໂຄງໄກ່ກັບຊີ້ນໂຄງໝູເອົາໃສ່ນຳ ແລ້ວເຮົາກໍລວກໃຫ້ມັນສຸກພໍປະມານ ແລ້ວກໍເຮົາເທນ້ຳໂຕນັ້ນຖິ້ມເນາະ ລ້າງທຳຄວາມສະອາດ ແລ້ວກໍມາຕົ້ມໃໝ່ ເອົານ້ຳຊຸບໃໝ່ເນາະ ມັນຈະໄດ້ໃສງາມແບບນີ້ເນາະ. ນີ້ແຫຼະ ສວຍງາມຕາມທ້ອງເລື່ອງ. ສ່ວນນ້ຳມັນທີ່ມັນລອຍຂຶ້ນມາຊີ້ ຄືນ້ຳມັນມັນອອກມາຈາກໄກ່ເນາະ ຈາກໄກ່ ຈາກນ້ຳມັນໄກ່ນະ ໜັງໄກ່ຫຍັງປະມານນີ້ ເຮົາກໍສາມາດຕັກອອກຖິ້ມໄດ້ເນາະ. ຖ້າເຮົາບໍ່ຢາກຕັກນ້ຳນົວມັນອອກ ກໍບໍ່ຕ້ອງຕັກຖິ້ມກໍໄດ້ເນາະ ປ່ອຍໄວ້ຫັ້ນກໍໄດ້ ແຕ່ຂ້ອຍຊິຕັກອອກເນາະ ເພາະວ່າມັນມັນໂພດ. ນີ້ນ້ຳຊຸບໃສງາມເຫຼືອງ. ດຽວເຮົາເອົາຜັກຂຶ້ນຊ່າຍກັບໝູຍໍລົງເນາະ ເພາະວ່ານ້ຳຊຸບນີ້ເຮົາຕົ້ມແບບຕຸນໄວ້ແຕ່ດົນແລ້ວເນາະ ເຄິ່ງຊົ່ວໂມງ ກາຍເຄິ່ງນະ ເກືອບ 40 ນາທີພຸ້ນແຫຼະ. ຂ້ອຍຕຸນໄວ້ຕັ້ງແຕ່ຊ່ວງພັກກິນເຂົ້າຕອນ 5 ໂມງເນາະ ຕອນນີ້ 3 ທຸ່ມແລ້ວ ເພື່ອຊັກຜ້າແລ້ວຮຽບຮ້ອຍເນາະ. ນີ້ເສັ້ນ ອັນນີ້ໝູຍໍເນາະ ເຮັດເປັນເສັ້ນໆລົງໄປເລີຍ ກັບຜັກຂຶ້ນຊ່າຍ ໃສ່ລົງໄປ. ນີ້ ເຮົາໃສ່ຜັກຂຶ້ນຊ່າຍແລ້ວ ເຮົາກໍປິດຝາໄວ້ເນາະ. ມັນພົດຈັກໜ້ອຍ ເຮົາກໍປິດໄດ້ເລີຍນະ ເພາະວ່ານ້ຳຊຸບເຮົາສຸກຮຽບຮ້ອຍແລ້ວ. ເຮົາກໍຊິໄປລວກເສັ້ນຕໍ່ເນາະ ບັດນີ້ເນາະ. ນີ້ ດຽວປິດຝາໄວ້ກ່ອນ ຊຶບ. ນີ້ໝໍ້ນ້ຳຕົ້ມເຮົາສຸກ ອັນເດືອດແຮງແລ້ວເນາະ ພົດບົວໆໆ ເອົາເສັ້ນລົງໝໍ້ເລີຍ. ປຶບ ນີ້ ຮຽບຮ້ອຍ. ເສັ້ນນີ້ບໍ່ຄືເສັ້ນກຸງເທບເນາະ ເສັ້ນແບບບ້ານເຮົາມັນຊິໜຽວນຸ້ມ ເຫັນບໍ່? ຖືກນ້ຳຮ້ອນປຶບ ມັນກໍຊິອ່ອນນຸ້ມເລີຍ ເຫັນບໍ່? ໜ້າກິນແຮງ ຫອມ. ຕົວນີ້ຊິເປັນເສັ້ນນ້ອຍເນາະ ຈະມີສອງເສັ້ນ ເສັ້ນກາງ ເສັ້ນໃຫຍ່. ຕົວນີ້ເຂົາມີເສັ້ນນ້ອຍ ເສັ້ນໃຫຍ່ ເສັ້ນກາງນຳເບິດເນາະ. ຂ້ອຍກຳລັງສັ່ງເອົາເປັນເສັ້ນນ້ອຍ ແຕ່ວ່າສ່ຳນີ້ພໍດີແລ້ວເນາະ ໃຫຍ່ຫຼາຍກະເປັນຕາຢ້ານ. ນຸ້ມດີເດ້. ເຮົາກໍລວກແບບສັກພັກໜຶ່ງແຫຼະ ແລ້ວເຮົາກໍມາບີບເສັ້ນມັນເບິ່ງ ແລ້ວກໍຖ້າມັນສຸກກໍປົງເນາະ ໄປລ້າງນ້ຳໃຫ້ສະອາດ ເຮົາກໍກິນໄດ້ເລີຍ. ຜັກເຮົາກໍຕຽມພ້ອມ ກະທຽມຈຽວ ທຸກຢ່າງຕຽມພ້ອມເບິດແລ້ວເນາະ. ດຽວປິດຝາໄວ້ກ່ອນ ດຽວຕອນມັນສຸກຈັ່ງຊິໄປລ້າງນ້ຳ. ເສັ້ນຂອງເຮົາກໍໄດ້ທີ່ແລ້ວເນາະ ໜ້າຊິສຸກແລ້ວ ເພາະວ່າຕົ້ມແປັບດຽວມັນກໍສຸກນະ ເສັ້ນນີ້. ນີ້ ນຸ້ມດີ ປິດໄຟໄດ້ເລີຍເນາະ. ດຽວຊິເອົາເສັ້ນເຮົາໄປລ້າງນ້ຳ ໄປນອກນ້ຳເຢັນຫັ້ນນະ. ເຮົາລ້າງຜ່ານນ້ຳໃຫ້ມັນເຢັນເນາະ ແລ້ວເຮົາຊິໜິ່ງນ້ຳເກົ່າມັນອອກ ເອົານ້ຳໃຫ້ມັນຮ້ອນ. ເສັ້ນຂອງເຮົາຮຽບຮ້ອຍ ອ່ອນນຸ້ມ ໜ້າກິນສຸດໆ. ນີ້ ສ່ວນນ້ຳຊຸບເຮົາກໍຮຽບຮ້ອຍເນາະ ເຮົາຊິທຳການປິດແກັສເນາະ ເພາະວ່າ ນີ້ສຸກຮຽບຮ້ອຍແລ້ວ ໜ້າກິນກວ່າເດີມເລີຍ. ໃສ່ໝູຍໍລົງໄປ ກັບຜັກຂຶ້ນຊ່າຍ ຫອມໆ ຕອນນີ້ຫອມແຮງ. ມາເດີ ກິນນຳກັນແຊບໆ. ນີ້ເສັ້ນເຮົາຕຽມພ້ອມຮຽບຮ້ອຍເນາະ ເສັ້ນ. ດຽວເຮົາກໍຊິມາຕັກນ້ຳຊຸບໃສ່. ເສັ້ນນຸ້ມໆ. ນ້ຳຊຸບ ຕັກໃສ່ໄປເລີຍ. ຫົວໄຊເທົ້າແບບເຍີະໆ ຊອບກິນ. ໝູຍໍກໍຊອບກິນ. ໄກ່ເຮັດຕອນໃຫຍ່ເນາະ ເອົາໄປແຫນໄດ້ເນາະ. ຕັກນ້ຳຊຸບລາດລົງໄປ ມິກ ຊີ້ໂຄງໝູກໍມີນະ ແຕ່ວ່າບໍ່ຫຼາຍ ໃສ່ໄປພໍມັນນ້ຳມັນນົວນີ້. ຮຽບຮ້ອຍ ດຽວເຮົາຊິມາປຸງເນາະ. ເຮົາຊິມາປຸງເນາະ ບັດນີ້ ໂລຍດ້ວຍ ອັນນີ້ ຫອມຈຽວເນາະ ທີ່ເຮົາຈຽວຫອມແດງກັບກະທຽມ ໃສ່ລົງໄປ. ສ່ວນອັນນີ້ເປັນພິກຈຽວ ໃສ່ລົງໄປຈຸກໆ ຈະໄດ້ຫອມໆເນາະ. ແລ້ວກະອັນນີ້ເປັນຜັກຫອມເນາະ ໂຮຍໜ້າໄປເລີຍ. ໜ້າກິນມາກ. ບີບນາວໄປເຄິ່ງລູກ. ໜ້າກິນມາກ. ເຮົາກະເຕີມນ້ຳປາເນາະລົງໄປ. ຮຽບຮ້ອຍ. ຊິເຕີມອັນນ້ຳຕານກະໄດ້ເນາະ. ຂ້ອຍມັກຫອມຈຽວນີ້ ມັນຫອມ ໃສ່ຫຼາຍໆ ມັກກິນແຮງ. ດຽວເອົານ້ຳຕານມາໃສ່ໜ້ອຍໜຶ່ງເນາະ. ນີ້ ເອົານ້ຳຕານໃສ່ລົງໄປ. ຈະໄດ້ບໍ່ຕ້ອງເອົາໂຕໃໝ່ເນາະ ເອົາທີ່ເຫຼືອຈາກກິນກ໋ວຍຕຽວ. ຮຽບຮ້ອຍ. ໜ້າກິນບໍ່ທຸກຄົນ? ມາເດີ ມາກິນນຳກັນ. ເຂົ້າປຽກຕົ້ມເອງກັບມື ນ້ຳຊຸບທຳເອງ. ໜ້າກິນບໍ່? ຄລິບນີ້ກະຂໍຕົວໄປກິນກ່ອນເດີ. ໄປແລ້ວ ສະບາຍດີ.